ບໍ່ເຖິງການ ເຂົາກໍມາດ່າເຮົາ ລຸງກໍບໍ່ໄດ້ຄຽດ. ດ່າລຸງ ລຸງກໍໄດ້ກິນເຂົ້າ ລຸງມີເງິນໃຊ້ ລຸງບໍ່ໄດ້ທຸກໄດ້ຍາກ ແຕ່ລຸງນັ້ນບອກໃຫ້ລູກຫຼານນັ້ນ ມື່ນຫູມື່ນຕາແດ່ ເທົ່ານັ້ນຊື່ໆ ຂໍຮ້ອງນຳ ໃຫ້ຕື່ນໂຕຊະ. ນີ້ແຫຼະ ໃຫ້ພີ່ນ້ອງຄິດເບິ່ງບາດນີ້ນະ ມັນແປນປານຕາເວັນແລ້ວ. ຫວຽດນາມເຂົາອອກຈາກສົງຄາມ ເຂົາກໍສວຍໂອກາດໃຫ້ເອົາລາວນີ້ ເອົາໄມ້ ເອົາບໍ່ແຮ່ຂອງລາວນີ້ ແລ້ວເອົາລາວໄປເປັນຫົວເມືອງຂຶ້ນ. ເຮົາຈຶ່ງທຸກຈຶ່ງຍາກແບບນີ້ ເພາະເຮົາບໍ່ມີເອກະລາດໃນການຕັດສິນໃຈ. ທະຫານກໍຂຶ້ນກັບເຂົາ, ຕຳຫຼວດກໍຂຶ້ນກັບເຂົາ, ລັດຖະບານກໍເປັນລັດຖະບານຮຸນເຊີດຂອງເຂົາ. ນີ້ແຫຼະພີ່ນ້ອງ ເປັນລັດຖະບານຮຸນເຊີດ. ແມ່ຕູ້ເອົາຊາມາໃຫ້ແດ່ເດີ ຄໍແຫ້ງໜ້ອຍໜຶ່ງແມ່ຕູ້. ດັ່ງນັ້ນແຫຼະພີ່ນ້ອງ ໃຫ້ຄິດເບິ່ງວ່າ ເຮົາກໍຮູ້ຈັກຄວາມຈິງແຫຼະ. ສະບາຍດີຊົມພູ ສະບາຍດີສອນ ເບິດທຸກຄົນເຂົ້າໃຈຄວາມຈິງແລ້ວ ຮູ້ຈັກຄວາມຈິງແລ້ວ. ບາດນີ້ນະ ລາວກັບລາວເຮົານີ້ຄວນຈະຈັບມືຖືແຂນ ຄວນຈະລວມກັນສ້າງປະເທດເນາະ. ຢາກລວມບໍ່? ທາງເຈົ້າຟ້າຊາຍສຸລິວົງສະຫວ່າງນີ້ ເພິ່ນອອກມາສູ່ສາຍຕາປະຊາຊົນແລ້ວ ມີຕົນມີໂຕຄັກແນ່. ລຸງກໍເວົ້າແລ້ວ ລຸງນີ້ຈະປະຕິຍານຕົນ ຂ້າພະເຈົ້າຂໍປະຕິຍານຕົນ ເຮັດໜ້າທີ່ລວບລວມພໍ່ແມ່ພີ່ນ້ອງປະຊາຊົນຄົນລາວໃຫ້ເຂົ້າໃຈໄປໃນທິດທາງທີ່ດີ. ຕັ້ງແຕ່ນີ້ຕໍ່ໄປ ຈະຕັ້ງໃຈເຮັດວຽກ ຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນຄົນລາວໃຫ້ຮູ້ແຈ້ງຕາໃສ. ຈະປະຕິບັດຕາມສານຕາຕັ້ງທີ່ເພິ່ນເຮັດໃຫ້ຂ້າພະເຈົ້ານັ້ນແຫຼະ. ຂ້າພະເຈົ້າຈະປະຕິບັດຕາມນັ້ນ. ຂ້າພະເຈົ້າມີສານຕາຕັ້ງ. ຜູ້ໃດຊິມັກບໍ່ມັກກໍຕາມ, ຂ້າພະເຈົ້າສຶກສາມາແລ້ວວ່າ ຄົນລາວນີ້ຈະສະຖາປະນາຕົວເອງບໍ່ໄດ້. ຊິມາເປັນເຈົ້າເປັນຈອມ, ຊິມາເປັນນາຍົກ, ມາເປັນຫຍັງກໍຕາມ, ຖ້າບໍ່ໄດ້ເລືອກຕັ້ງມັນເປັນບໍ່ໄດ້. ດັ່ງນັ້ນ ໃນເວລານີ້ ຂ້າພະເຈົ້າເຫັນຕັ້ງແຕ່ລາຊະວົງເທົ່ານັ້ນທີ່ສາມາດເຮັດໄດ້, ເພາະວ່າເພິ່ນເກີດມາເພິ່ນເປັນໂລດ, ບໍ່ຄືເຮົາ. ຂ້າພະເຈົ້າໄປເບິ່ງຫຼາຍປະເທດແລ້ວ, ໄປເບິ່ງຫຼາຍບ່ອນແລ້ວ. ດັ່ງນັ້ນ ມີແຕ່ພະອົງເທົ່ານັ້ນທີ່ສາມາດອອກມາແລ້ວຮຽກຮ້ອງຄວາມຊ່ວຍເຫຼືອຈາກຕ່າງປະເທດໄດ້, ໃຫ້ທຳຄວາມດີໄດ້. ອັນນີ້ຂ້າພະເຈົ້າຂໍປະຕິຍານຕົນ, ຂໍເຮັດໜ້າທີ່ນີ້ ຕອບສະໜອງຕາມເຈດຕະນາລົມຂອງພະອົງ ເພື່ອໃຫ້ປະເທດລາວນັ້ນເປັນເສລີພາບປະຊາທິປະໄຕ, ເພື່ອໃຫ້ຄົນລາວນັ້ນຢູ່ເຢັນເປັນສຸກ, ບໍ່ໃຫ້ຄຽດໃຫ້ແຄ້ນກັນ, ຣີຢູໄນເຕັດກັນ, ສາມັກຄີກັນແກ້ໄຂບັນຫາອະນາຄົດ ເລື່ອງປາກທ້ອງໃຫ້ພໍ່ແມ່ພີ່ນ້ອງປະຊາຊົນ. ຂ້າພະເຈົ້າມີສິ່ງໃດທີ່ຂ້າພະເຈົ້າມີໃນຕົນໃນໂຕ, ໃນສະຕິປັນຍາ ແລະ ໃນລູກໃນຫຼານຂ້າພະເຈົ້າທີ່ເວົ້າໄດ້, ຂ້າພະເຈົ້າຈະໃຫ້ຊ່ອຍປະເທດລາວໃນອະນາຄົດ ເວລາບ້ານເມືອງກັບສູ່ເສລີພາບ ແລະ ປະຊາທິປະໄຕ. ໃນຕອນນີ້ໂຈນເຮົາກໍເຫັນແລ້ວ, ລັດຖະບານກໍເປັນໂຈນ. ເຮົາກໍເຫັນແລ້ວຜົນກະທົບຈາກຄໍເຊັນເຕີ, ຈາກແກ້ງຄ້າມະນຸດນີ້ນະ, ເຫັນໝົດແລ້ວ. ຂະເໝນກໍກະເທືອນ, ໄທກໍກະເທືອນ, ເຫັນບໍ່? ໂລກເຂົາບໍ່ເອົາແລ້ວ. ແລ້ວປະເທດລາວກໍກະເທືອນ, ເຂົາບໍ່ເອົານຳແລ້ວ. ພະມ້າກໍບໍ່ເອົາແລ້ວ. ສີ່ປະເທດນີ້ບໍ່ເອົາແກ້ງຈີນອັນນີ້, ບໍ່ເອົາເບິດທຸກບ່ອນ. ແມ້ແຕ່ລັດຖະບານສີຈິ້ນຜິງ, ລັດຖະບານຈີນກໍບໍ່ເອົາແລ້ວດຽວນີ້, ວ່າໃຊ້ພວກແມວສີນີ້ບໍ່ດີແລ້ວ, ສີເທົານີ້ນະ ບໍ່ດີແລ້ວ, ມັນໄປເຮັດບໍ່ດີແລ້ວ, ມັນສ້າງຄວາມເສື່ອມເສຍໃຫ້ຈີນແລ້ວດຽວນີ້ນະ. ຈີນກໍຍອມປະຫານຊີວິດຄົນພວກນີ້ແລ້ວ. ແຕ່ອ້າຍລາວນີ້ຍັງຮັກສາໄວ້, ຍັງລ້ຽງໄວ້ ວ່າໂຕຊິລ່ຳຊິລວຍ, ແລະ ມັນສ້າງຄວາມເສື່ອມເສຍ, ມັນສ້າງຄວາມວຸ່ນວາຍໃນປະເທດຈາກພວກເຫຼົ່ານີ້. ດັ່ງນັ້ນ ພີ່ນ້ອງຄົນລາວ ຫັນມາໃຫ້ຄວາມຮ່ວມມືກັບລາຊະວົງລາຊະຫົ່ມຂາວ, ຫັນມາຮັກມາແພງ, ຫັນມາເຊີນກັນກິນເຂົ້າກິນປາກິນນ້ຳ ເພື່ອໂດດດ່ຽວພວກຜະເດັດການ, ພວກທີ່ຄິດເປັນຜະເດັດການ, ພວກທີ່ເອົາແຕ່ໃຈໂຕເອງນັ້ນ, ເຮົາປ່ອຍປະເຂົາ, ເຮົາມາລວມໂຕກັນ, ເຮົາມາສາມັກຄີກັນ, ເປັນນ້ຳໜຶ່ງໃຈດຽວ, ສ້າງບ້ານແປງເມືອງນຳກັນ, ຫວນຄືນຕອນພະເຈົ້າຟ້າງຸ່ມນຳກັບຄືນປະເທດ. ຕອນນີ້ລາຊະວົງລາວເຮົາກໍຈະຫວນກັບຄືນປະເທດ. ໃຫ້ຕິດຕາມກະແສຂອງ ສຳເລັງສີ ແລະ ເຈົ້າຈັກກະວຸດ. ເຈົ້າຈັກກະວຸດ ລູກຊາຍຂອງນະໂຣດົມ ຣະນະຣິດ ແລະ ກະແສນີ້ ກະແສລາຊະວົງກັບກະແສນີ້ ເຮົາຈະພະຍາຍາມສື່ສານເຂົ້າໄປ. ສິ່ງທີ່ພວກເຮົາສາມາດຄອນແທັກກັບທ່ານສຳເລັງສີນີ້ ກໍຈະເປັນປະໂຫຍດຕໍ່ຄົນລາວທັງໂລກ ທັງປະເທດ. ອາເມລິກາ ຖ້າເຮົາຕໍ່ສູ້ເພື່ອຢາກກັບລາວ ອາເມລິກາເຂົາຄົງຈະດີໃຈ. ຜູ້ໃດຢາກກັບ? ໃຫ້ຄິດເບິ່ງຕອນສະໄໝຢູ່ສູນນາໂພ ຄັນຜູ້ໃດກັບເຂົາໃຫ້ 10,000 ບາດ. ນີ້ຕອນຢູ່ອາເມລິການີ້ ຜູ້ໃດຢາກກັບຈາກອາເມລິກາໄປນີ້ ເຂົາກໍອາດຈະໃຫ້ປີ້ຍົນເດີນທາງແຫຼະ ໃຫ້ເຈົ້າໄປຈາກບ້ານຂ້ອຍ ໄປທຳມາຫາກິນຢູ່ບ້ານເຈົ້າ ໄປສ້າງບ້ານເຈົ້າ ໄປຄ້າຂາຍຢູ່ບ້ານເຈົ້າກັບຂ້ອຍເດີ. ເຈົ້າຮຽນພາສາແລ້ວ ເຈົ້າມີຄວາມຮູ້ຄວາມຫຼັກແລ້ວ ເຈົ້າໄປບ້ານເຈົ້າແລ້ວ ມາຄ້າຂາຍກັບຂ້ອຍເດີ. ອາເມລິກາຄົງຈະດີໃຈມາກນະນີ້ນະ ດີໃຈທີ່ສຸດເນາະ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຄິດວ່າໂລກຕອນນີ້ມັນກຳລັງຮ້ອນ ໃນອາເມລິກາກຳລັງຮ້ອນ ເພາະເຂົາກຳລັງຄລີນລຳໄສ້ຂອງເຂົາ ມັນມີພະຍາດຂີ້ກະຕືກ ພີ່ນ້ອງ ມັນມີປາຣາໄຊ. ອັນປາຣາໄຊນີ້ເຂົາກໍຕ້ອງຄລີນອັບ ຄົນຂອງເຂົາກໍມີບັນຫາ ນີ້ໃນອາເມລິກາ. ດັ່ງນັ້ນ ຂ້າພະເຈົ້າມີຄວາມໝັ້ນໃຈວ່າ ອະນາຄົດຕໍ່ໄປ ປະເທດລາວເຮົາມີເອກະລາດ ປະເທດລາວເຮົາຈະມີປະຊາທິປະໄຕ ໃນກະແສທີ່ມັນກຳລັງມານີ້. ອັນນັ້ນກະເປັນຄວາມພະຍາຍາມໜຶ່ງ ແຕ່ກະຍັງບໍ່ທັນປະສົບຜົນສຳເລັດ ຍັງເປັນຄວາມພະຍາຍາມໜຶ່ງເນາະ. ລຸງຍັງມີການພົວພັນຢູ່ດອກເດີ ບໍ່ຕ້ອງນ້ອຍໃຈເດີ. ອັນທີ່ສຸດນັ້ນ ສະພາໂຮມລາວນັ້ນ ແມ່ນຂອງລາຊະວົງລາຊະຫົງຂາວພີ້ເດີ. ນີ້ ຄັນໂຕນີ້ນະແມ່ນນີ້ນະ ທີ່ລຸງຖືກແຕ່ງຕັ້ງນີ້ ອັນນີ້ແມ່ນເດີ ບໍ່ຕ້ອງຍາກເລີຍເດີ. ອັນນີ້ແຫຼະອັນຂອງຈິງນັ້ນນະ. ອັນນັ້ນ ອັນໂຮມນັ້ນ ໂຮມກຸ່ມ ເຂົາຮ້ອງວ່າໂຮມກຸ່ມເດີ. ເອົາ ລຸງກໍໄດ້ເວົ້າໃຫ້ຟັງແລ້ວເນາະ. ອັນເນີ້ຍ ບໍ່ຕ້ອງໄປຄິດຫຍັງຫຼາຍດອກ ລຸງສາມາດເວົ້າໄດ້. ຍາລຸງຄຳຫຼວງ ລຸງກໍເວົ້າໄດ້ ໂທຫາໄດ້. ນີ້ ລຸງມີສານຕາຕັ້ງອັນນີ້. ຄັນຜູ້ໃດມີສານຕາຕັ້ງອັນນີ້ ເຮັດວຽກໃຫ້ລາຊະວົງຫັ້ນນະ ສານຕາຕັ້ງນີ້ສຳຄັນໃດ໋. ອ່ານເບິ່ງແມ ສານແຕ່ງຕັ້ງ ແມ່ນສຳຄັນໂລດອັນນີ້ນະ. ເຮັດວຽກອັນນີ້ ອັນນີ້ຈະແມ່ນຂອງຈິງ. ອັນນັ້ນເພິ່ນກໍລວມກຸ່ມເພື່ອສະໜັບສະໜູນ ເພິ່ນໄປໝົດທຸກຝ່າຍລາຊະວົງນີ້ນະ. ແຕ່ຂໍໃຫ້ເຮັດວຽກ ທຸກຄົນໃຫ້ເຮັດວຽກ ແລ້ວມາໂຮມກັນ. ເຮັດວຽກແລ້ວມາໂຮມກັນ. ລຸງມີສານຕາຕັ້ງເດີ. ລຸງບໍ່ໄດ້ເວົ້າຫຼອກເວົ້າຕົວະຜູ້ໃດ ເວົ້າຄວາມຈິງ. ນະ ເປີດເຜີຍ ເຖິງເວລາເປີດເຜີຍຕ້ອງເປີດເຜີຍໄດ໋. ຕ້ອງເປີດເຜີຍຄວາມຈິງ. ທຳໜ້າທີ່ນີ້ໃຫ້ສຸດຍອດ. ຢູ່ປະເທດໃດ ໃຫ້ທຳໜ້າທີ່ນີ້ໃຫ້ລາຊະວົງທຸກປະເທດໃນໂລກ ແລະ ຫ້າມຜິດກັນ ຫ້າມຂັດແຍ່ງ. ກົດລະບຽບຂອງເຮົາຄືສາມັກຄີຕ້ອນໂຮມກັນ. ກຸ່ມການເມືອງກຸ່ມໃດກໍຕາມຕ້ອງເຂົ້າມາຢູ່ຊ່ອຍລາຊະວົງນີ້. ນີ້ເຖິງເວລາແລ້ວໃດ໋. ເຖິງເວລາທຳໜ້າທີ່ນີ້ແລ້ວ. ລຸງກໍປະກາດແລ້ວເດ້ ປະກາດແລ້ວເດີ ປະກາດເຮັດໜ້າທີ່ນີ້ທ້ອນໂຮມ. ແລະ ທາງການເມືອງນີ້ ລຸງກໍມີການປະສານງານ ສານງານໄປຫຼາຍບ່ອນ. ກຳລັງປະສານງານກັນ ກຳລັງເຂົ້າດ້າຍເຂົ້າເຂັມ ໂລກກຳລັງເຫັນໃຈ ເຫັນໃຈເອເຊຍ ເຫັນໃຈຂະເໝນ ເຫັນໃຈລາວ ເຫັນໃຈປະເທດໄທ. ໃນຕອນນີ້ໂດນັລ ທຣຳ ໄປນັ້ນ ຄວາມສະຫງົບສຸກໃນພູມິພາກນີ້ຕ້ອງເກີດ. ລາວຢາກໃຫ້ມັນເກີດ ລາວບໍ່ຢາກໃຫ້ເກີດສົງຄາມ. ອາດຈະແມ່ນຄວາມຈິງ ແມ່ນຢູ່ ເຮົາບໍ່ມັກກັນນະ ເຮົາຜິດຖຽງກັນ ເຮົາຢາກຍາດຕອນຊີ້ນກັນ ເຮົາຢາກຍາດແຜ່ນດິນກັນນັ້ນແມ່ນ ແຕ່ວ່າເຮົາຍາດກັນໂດຍເຫດຜົນ ແບ່ງປັນກັນໂດຍເຫດຜົນ ຢູ່ກັນໂດຍເຫດຜົນນີ້ ສົງຄາມນະມັນອາດຈະເຈັບຈະປວດໄດ໋. ມັນອາດຈະມີການເປັນນາງໝ້າຍ ມັນອາດຈະມີການເປັນພໍ່ໝ້າຍ ມັນອາດຈະມີການເສຍພໍ່ເສຍແມ່. ເຮົາບໍ່ຢາກເຮັດດອກສົງຄາມ ລຸງກໍບໍ່ມັກຢາກເຮັດສົງຄາມ ແຕ່ວ່າມັນກໍເຫຼືອເກີນ. ບໍ່ຢາກເຮັດດອກ. ຄັນມັນເວົ້າ ເຮົາ ມັນຟັງຄວາມເຮົານັ້ນນະ ໝາກທອງລຸນມັນຕື່ນຕັ້ງແຕ່ດົນຫັ້ນນະ ເຮົາເວົ້ານະ ໝາກສອນໄຊມັນຟັງແລ້ວຫັ້ນນະ ມັນຄວນຈະຄິດໄດ້ແລ້ວ ຄັນມັນເປັນຄົນນະ. ຂ້າພະເຈົ້າວ່າມັນບໍ່ແມ່ນຄົນພວກນີ້ນະ ມັນເປັນຜີດິບ. ມັນເປັນກະຫາຍອຳນາດ. ອຳນາດມັນບໍ່ໄດ້ຢູ່ກັບເຈົ້ານະ, ຄວາມສາມາດເຈົ້ານະ. ເວົ້າແທ້ນະ, ບັກທອງລຸນນະ ມັນອາດຈະບໍ່ມີຄວາມຄິດດີເທົ່າລຸງຊ້ຳນາ. ບັກສອນໄຊຫາກໍປະໂລຫົວຂຶ້ນມານີ້ນະ. ຄຳເບິ່ງໜ້າ, ຄຳເບິ່ງຕາ, ຄຳເບິ່ງຜິວ, ຄຳເບິ່ງຈິດໃຈ ກໍບໍ່ແມ່ນລາວຈັກດີ້. ແມ່ນແກວ 100 ເປີເຊັນ. ຊິໃຫ້ແມ່ນຄວາມຄິດໃຫ້ມັນຮັກຄົນລາວທັງປະເທດ, ຄວາມຄິດໃຫ້ມັນຮັກຄົນລາວທົ່ວໂລກ ຄືຊິຍາກ. ມັນເວົ້າວ່າພີ່ນ້ອງລາວນະ ມັນເວົ້າຊື່ໆ, ມັນເວົ້າເພື່ອອຳນາດມັນຊື່ໆ. ຖືກຕ້ອງ. ຖ້າຄົນລາວເປັນນ້ຳໜຶ່ງໃຈດຽວກັນນະ, ແກວກໍຢູ່ບໍ່ໄດ້, ເຈັກກໍຢູ່ບໍ່ໄດ້ ພີ່ນ້ອງ. ບໍ່ມີຫຍັງທີ່ຈະແຂງແກ່ນເທົ່າຄວາມສາມັກຄີ. ດັ່ງນັ້ນ ລຸງຂໍກາບວິງວອນຕໍ່ຈິດໃຈຂອງມະນຸດຂອງຄົນລາວທົ່ວໂລກ ໃຫ້ພວກທ່ານຟັງແດ່ ສຶກສາແດ່ ຢ່າສູ່ເອົາແຕ່ຕົວເອງຫຼາຍ. ຈັກໜ້ອຍກໍຕາຍໄປແລ້ວ ຕາຍໄປ ພວກບໍ່ເຂົ້າໃຈກໍຕາຍໄປ. ແຕ່ວ່າພວກຍັງນີ້ຕ້ອງພະຍາຍາມໃຫ້ເຂົ້າໃຈກັນ ພະຍາຍາມຄິດດີແດ່. ລຸງນີ້ພະຍາຍາມເຮັດດີມາແລ້ວ ພະຍາຍາມເຕັມທີ່ ແຕ່ຜູ້ດຽວເຮັດບໍ່ໄດ້ ຄັນບໍ່ແມ່ນເບິດທຸກຄົນຮ່ວມມື. ຄັນເບິດທຸກຄົນຮ່ວມມືນັ້ນ ແມ່ນແຕ່ໄມ້ຍູງໄມ້ຍາງ ແມ່ນແຕ່ພູຜາກໍຍົກໄດ້ໃດ໋. ເຫັນບໍ່ລະ? ນ້ຳໜຶ່ງໃຈດຽວສຳຄັນ. ແມ່ນ ຊົມພູເວົ້າຖືກ ອັນນີ້ຖືກ. ແຕ່ລຸງນີ້ປະກາດແລ້ວ ທຳໜ້າທີ່ນີ້ແຫຼະ ຈະປະສານຈິດປະສານໃຈໄປເບິດ. ແມ່ນແລ້ວ ມັນເປັນໄທແດງ ຖືກຕ້ອງ. ມັນຄວາມຮູ້ສຶກມັນກໍບໍ່ເປັນລາວ ເພາະມັນເປັນແກວ ມັນຢູ່ປະເທດຫວຽດນາມພຸ້ນ ຄວາມຮູ້ສຶກຂອງມັນບໍ່ມີ. ດັ່ງນັ້ນ ເຮົາຈະພະຍາຍາມໃຫ້ຫຼານຂອງພະເຈົ້າຟ້າງຸ່ມນີ້ນະ ທ້ອນໂຮມຄົນລາວ ຍາກປານໃດກໍຕາມ ລຳບາກປານໃດກໍຕາມ ເພິ່ນຄືຊິເຂົ້າໃຈແລ້ວ. ຂ້າພະເຈົ້າກໍຮ້ອງຢູ່ນັ້ນແຫຼະ ຮ້ອງບໍ່ຢຸດ ຮ້ອງບໍ່ເຊົາ. ເພິ່ນຄືຊິລຳຄານ ລາງເທື່ອກໍໄດ້ ລາງເທື່ອກໍຢ້ານເພິ່ນລຳຄານ ຢ້ານເພິ່ນຮ້າຍ ຢ້ານເພິ່ນຄຽດ. ແຕ່ສຸດທ້າຍກໍຄິດວ່າເພິ່ນໄດ້ຍິນແຫຼະ ສຽງຮ້ອງບໍ່ຢຸດບໍ່ເຊົານີ້ນະ. ລາວບໍ່ເມື່ອຍບໍ ເວົ້າຢູ່ນີ້ນະ? ລາງຄົນກໍຊິວ່າຈັ່ງຊັ້ນເດ້. ໝູ່ຄູ່ຂ້າພະເຈົ້າຢູ່ເມືອງຝຣັ່ງເສດ ໂຕບໍ່ເມື່ອຍບໍເຮີ້ຍ ວ່າຊັ້ນ. ເຮົາກໍເຫັນໃຈໂຕໄດ້ ຮ້ອງບໍ່ ເອົ້າ ຄັນຢ້ານເຮົາເມື່ອຍກໍຊ່ອຍເຮົາຕິ ໂຕຊ່ອຍເຮົາບໍ່ເປັນບໍ? ຂ້າພະເຈົ້າກໍວ່າຈັ່ງຊີ້ເດ້. ເກີດມາກໍເພື່ອເຮັດຫຍັງຊັ້ນ? ເພື່ອຄວາມດີ. ຄວາມດີຄືເຮັດຫຍັງ? ໄປເວົ້າຄົນໃຫ້ເຊື່ອໃຈ, ໄປເວົ້າຄົນໃຫ້ຟັງກັນ, ໄປເວົ້າຄົນໃຫ້ຖືກກັນ. ອັນນັ້ນຄືຄວາມດີ, ເປັນຄວາມດີອັນໜຶ່ງ. ໄປເວົ້າໃຫ້ຄົນຮັກບ້ານຮັກເມືອງ, ໃຫ້ພີ່ນ້ອງຮັກພີ່ນ້ອງປະຊາຊົນ, ລູກຫຼານຜູ້ເຂົາບໍ່ໄດ້ຮູ້ຄວາມຮູ້ຄວາມຄິດນີ້ນະ, ໄປເອົາໃຈ, ໄປເວົ້າໃຫ້ເຂົາຟັງ. ລູກຫຼານຜູ້ເຂົາດື້ດ້ານກໍສອນເຂົາ. ເຮົາເປັນປູ່ເປັນຍ່າ, ເປັນພໍ່ຕູ້ແມ່ຕູ້, ເປັນປ້າເປັນລຸງ. ເຮົາເກີດກ່ອນເຂົາ, ເຮົາອາບນ້ຳຮ້ອນກ່ອນເຂົາ, ເຮົາມາເລົ່າສູ່ເຂົາຟັງ, ເຂົາຊິເຂົ້າໃຈກໍ ແຕ່ວ່າບູຮານກໍເຕືອນໄວ້ໃດ໋. ລູກຫຼານບໍ່ຟັງຄວາມພໍ່ຄວາມແມ່, ບໍ່ຟັງຄວາມພໍ່ຕູ້ແມ່ຕູ້, ບໍ່ຟັງຄວາມພໍ່ຄວາມແມ່, ຜີແກ່ເຂົ້ານະລົກ. ກໍເບິ່ງເອົາຕິ ຜູ້ໃດບໍ່ຟັງພໍ່ແມ່ ໄປຕິດຢາເສບຕິດ, ຕົກໝໍ້ນະລົກທັງເປັນ, ຕາຍທັງເປັນ, ໄປເປັນຢາເສບຕິດ, ໄປເປັນໂສເພນີ. ບໍ່ແມ່ນວ່າອາຊີບໂສເພນີບໍ່ດີ, ແຕ່ວ່າຖ້າໄປຕິດໂລກເອດມາ ກໍເປັນຕົກນະລົກທັງເປັນ. ເຮົາກໍບໍ່ໄດ້ໄປເກືອດຫ້າມດອກຫວາ, ແຕ່ວ່າຕ້ອງລະມັດລະວັງ, ຢ່າປະໝາດທຸກອັນທຸກແນວ. ຢ່າໃຫ້ມັນເກີດຄົນດີໆ, ເບິດປະເທດນີ້ຊິໃຫ້ເປັນໂສເພນີເບິດ ມັນກໍບໍ່ແມ່ນຕິ. ຂ້າພະເຈົ້າວ່າເຂົາເປັນດ້ວຍຄວາມຈຳເປັນ. ຄັນວ່າເປັນໂສເພນີກໍໄດ້, ບໍ່ໄດ້ແມ່ນໃຈສະໝັກດອກ, ເພາະມັນກຽດເຂົາກໍເສຍກຽດເດ້ຜູ້ຍິງ. ແຕ່ເຂົາເປັນຫຍັງເຂົາເປັນ? ເຂົາເປັນເພາະວ່າມັນບໍ່ມີແນວອື່ນອາຊີບນະ, ແນວທີ່ຫາໄດ້ນະ ມັນບໍ່ມີແບບນີ້. ແລະເຮົາຢາກໃຫ້ມັນເປັນແບບນີ້ບໍ? ເຮົາກໍບໍ່ຢາກໃຫ້ມັນເປັນ, ແຕ່ວ່າເຂົາກໍຈຳເປັນ, ເຮົາກໍເຂົ້າໃຈ. ເຮົາບໍ່ໄດ້ມາໂຈມຕີເຂົາວ່າອາຊີບນີ້ບໍ່ດີດອກ. ເຮົາບໍ່ໄດ້ເວົ້າ, ເຮົາບໍ່ໄດ້ມາສື່ສານເລື່ອງນີ້. ເຮົາມາສື່ສານວ່າເຮັດແນວໃດຊິອອກໄດ້ ໃນທາງທີ່ມັນສະຫງ່າຜ່າເຜີຍ, ໃນທາງທີ່ມັນເກັ່ງ, ໃນທາງທີ່ມັນດີ, ໃນທາງທີ່ມັນສະອາດຫັ້ນນະ. ເຮົາກໍເຫັນອັນດຽວ. ສິ່ງທີ່ຂ້າພະເຈົ້າປະກອບນີ້ ຂ້າພະເຈົ້າວ່າເປັນເລື່ອງຖືກຕ້ອງໃດ໋. ນີ້ແຫຼະ ສະໜອງຕາມມັນນີ້ແຫຼະ. ຂ້າພະເຈົ້ານີ້ ມີໃຜຍັງມີຢູ່ບໍ່ຄືຂ້າພະເຈົ້ານີ້? ບາງຄົນນີ້ຄືຊິຖິ້ມໄປແລ້ວ, ແຕ່ຂ້າພະເຈົ້າສັງກັດຕັ້ງແຕ່ມື້ນັ້ນຮອດມື້ນີ້ ຍັງບໍ່ເຄີຍຖິ້ມ, ຍັງບໍ່ເຄີຍລືມ, ຍັງບໍ່ເຄີຍປະ. ມື້ນີ້ຂ້າພະເຈົ້າມາໃຊ້ເປັນໜ້າທີ່ແລ້ວ, ເອົາອອກມາເປັນໜ້າທີ່ແລ້ວ. ກ່ອນຂ້າພະເຈົ້າຊິເອົາອອກມາເປັນໜ້າທີ່ນີ້, ຂ້າພະເຈົ້າເຫັນເພິ່ນອອກມາ, ຂ້າພະເຈົ້າເຫັນເພິ່ນປາໄສແລ້ວ,